ະບາຍດີທຸກທ່ານທີ່ຮັກແພງ, ມື້ນີ້ນຳເພງເກົ່າໆ ຍຸກປີ 1972 ມາຮ້ອງໃຫ້ທ່ານຟັງເນາະ. ເປັນເພງກ່ຽວກັບຄວາມຮູ້ສຶກຄິດຮອດຄິດເຖິງຜູ້ສາວຂອງຊາຍໜຸ່ມຄົນໜຶ່ງວ່າຊັ້ນສາ ທີ່ໄດ້ຫຼົງຮັກຜູ້ສາວບ້ານນາແກວ. ຊື່ເພງນີ້ຊື່ວ່າເພງສາວນາແກວ ຄືຜູ້ສາວບ້ານນາແກວ ຢູ່ເມືອງຊະນະສົມບູນ ແຂວງຈຳປາສັກ ຢູ່ແຄມແມ່ນ້ຳຂອງຝັ່ງຊ້າຍ ກົງກັນຂ້າມກັບບ້ານເວີນໄຊຢູ່ຝັ່ງຂວາ. ຝັ່ງຂວານີ້ຈະມີສາຍສວຍກັນ ຈະມີບ້ານສີມຸງຄຸນ ບ້ານເວີນໄຊ ກໍມີດອນແຈຢູ່ກາງນ້ຳຂອງ. ຫົວດອນແຈນີ້ກໍຄືຫົວບ້ານນາແກວ ຊື່ກັບບ້ານສີມຸງຄຸນ ດຽວນີ້ກໍເປັນເວີນໄຊນະ. ເໜືອຂຶ້ນມາແມ່ນບ້ານໜອງໄຮທ່າ ບ້ານໜອງໄຮທ່ານີ້ກະກົງກັນຂ້າມກັບບ້ານມ່ວງ, ບ້ານມ່ວງນີ້ກະເໜືອນາແກວ ເມືອງຊະນະສົມບູນ ແຂວງຈຳປາສັກເນາະ. ບ້ານມ່ວງແລ້ວອອກເມືອງພູຄາໄປ ທາງເມືອງຊະນະສົມບູນກະໄດ້ຫຼາຍບ້ານເນາະ. ສ່ວນຢູ່ຝັ່ງຂວາ ຝັ່ງເມືອງໂພນທອງ ຝັ່ງນ້ຳຂອງເບິ່ງກະ ບ້ານນາຂັນຍາງ ບ້ານຄັນຫວ້າ ບ້ານສະຫວ່າງ ບ້ານໜອງໄຮທ່າ ສີມຸງຄຸນ ເວີນໄຊ ວ່າຊັ້ນສາ. ຜູ້ສາວນາແກວນີ້ກໍຫຼາຍ ເພາະວ່າບ້ານນາແກວເປັນບ້ານໃຫຍ່ເດ້. ສະໄໝນັ້ນກໍຜູ້ສາວງາມກໍຫຼາຍ, ແຕ່ລະບ້ານມີຜູ້ສາວງາມ, ຜູ້ສາວງາມແຕ່ລະບ້ານເອີ້ນວ່າຜູ້ສາວຊ່າ. ຕົວຢ່າງວ່າຜູ້ສາວໜອງໄຮທ່າຜູ້ງາມ ອັນນັ້ນເຂົາເອີ້ນຜູ້ສາວຊ່າບ້ານໜອງໄຮທ່າ. ສາວນາແກວຜູ້ງາມໆ ເອີ້ນວ່າຜູ້ສາວຊ່າບ້ານນາແກວ. ສາວນາແກວນີ້ຫຼາຍວ່າຊັ້ນສາ ເພາະວ່າບ້ານໃຫຍ່. ຂ້າພະເຈົ້າກໍເຄີຍໄປລົມສາວບ້ານນາແກວຄືກັນເນາະ, ເຄີຍຫຼົງຮັກສາວນາແກວຄືກັນ, ແຕ່ວ່າເຂົາເຈົ້າກໍບໍ່ມັກຂ້າພະເຈົ້າດອກ ເພາະວ່າຂ້າພະເຈົ້າເປັນຄົນພະເນຈອນ ກໍເລີຍຊັດເຊພະເນຈອນໜີມາຢູ່ວຽງຈັນ. ແຕ່ວ່າກໍຍັງຄິດຮອດຢູ່ ຄິດຮອດອະດີດສະໄໝເປັນໄວໜຸ່ມເນາະ, ໄວໜຸ່ມຍຸກ 1980 ແຕ່ວ່າຍຸກເພງຮັກສາວນາແກວນີ້ ຍັງເປັນເດັກນ້ອຍຢູ່ສະໄໝນັ້ນ, ແຕ່ໄດ້ຍິນສຽງເພງສາວນາແກວນີ້ ເຄີຍຮ້ອງວ່າຊັ້ນສາ, ໄດ້ຍິນຜູ້ໃຫຍ່ຮຸ່ນອ້າຍເພິ່ນຮ້ອງໃຫ້ຟັງ ແລ້ວກໍຈື່ເອົາໄປຮ້ອງຄືກັນ, ຮ້ອງບໍ່ສຸດ. ຮູ້ຈັກຟັງເພງ ຮູ້ຈັກຮ້ອງເພງແລ້ວວ່າຊັ້ນສາ, ປະມານ ປ.1 ປ.2 ນີ້ແຫຼະ 1972 ເພງນີ້ ແຕ່ງໂດຍທ່ານ ຄຳໃບ ຄຳພູມິ ເພິ່ນເປັນນັກຮ້ອງເອງ ແຕ່ງເອງ ເທິງຮ້ອງເອງເນາະ. ເພິ່ນເປັນນັກຮ້ອງປະຈຳວົງດົນຕີ 207 ຫຼືວ່າວົງດົນຕີລາຊະສິງ ເປັນວົງດົນຕີຂອງຄ້າຍທະຫານປະຈຳຢູ່ບ້ານໃໝ່ສິງສຳພັນ ເຂົາເອີ້ນວ່າຄ້າຍນະຄອນສິງ. ນີ້ເປັນຄ້າຍທະຫານຂອງຝ່າຍລາຊະອານາຈັກ ຂຶ້ນກັບກອງທັບສະຫະລັດອາເມລິກາ. ເປັນວົງດົນຕີວົງນີ້ແຫຼະ ເຂົາເຈົ້າເຄື່ອນໄຫວເສບຢູ່ຕາມສອງຝັ່ງແມ່ນ້ຳຂອງ ເຂດເມືອງຊະນະສົມບູນ ແລະ ເມືອງໂພນທອງ ແຂວງຈຳປາສັກ. ເພງສາວນາແກວທີ່ຮ້ອງ ແລະ ແຕ່ງໂດຍ ຄຳໃບ ຄຳພູມິ ນີ້ ແຕ່ງປີ 1972 ແລ້ວກະເຄີຍໄດ້ບັນທຶກສຽງອອກອາກາດທາງວິທະຍຸກະຈາຍສຽງປີ 1972 ເຊັ່ນດຽວກັນ ທີ່ສະຖານີວິທະຍຸປາກເຊ ແຂວງຈຳປາສັກ ຕັ້ງແຕ່ການບັນທຶກສຽງຄັ້ງທີໜຶ່ງ. ຄັ້ງທີສອງນີ້ ທ່ານ ຄຳໃບ ຄຳພູມິ ໄດ້ເອົາມາແປງເນື້ອໃນໃໝ່ເນາະ, ມີຄຳສັບໃໝ່ປົນຄຳສັບເກົ່າ, ອັດສຽງໃໝ່. ຄັ້ງທີສອງກໍແມ່ນປີ 1987. ເອົາ ຟັງເລີຍ. ເວນກຳຫຼືໃດ ມາໃຫ້ນອນຫຼັບຝັນ ເຖິງນ້ອງນົງຄານ ຄືນນັ້ນອ້າຍຝັນເຫັນເຈົ້າ ຄອງຄອຍຫາ ນ້ຳຕາໄຫຼຫຼັ່ງບໍ່ເຊົາ ສ່ວນອ້າຍນີ້ຄິດເຖິງສາວເຈົ້າ ຄວາມຫຼັງເກົ່າອ້າຍບໍ່ລືມໄດ້ ສຽງເພງອ້າຍຄວນ ເມື່ອໜູຄວນຈຳໄດ້ແລະລືມ ສຽງນີ້ກໍຄືສຽງແຟນນ້ອງສົ່ງໃຫ້ ຈົ່ງຈົດຈຳ ຖ້ອຍຄຳທີ່ອອກຈາກໃຈ ບໍ່ໄດ້ລືມນ້ອງນາງໄປໄດ້ ຕົວ ຈັນສົມປອງ ກັບນ້ອງບໍ່ມີບັນຫາ ຄຽງສອງ ຮັກນ້ອງນັ້ນບໍ່ຈືດຈາງ ຂໍຮັກດຽວບໍ່ມີບັນຫາ ນວນນາງຢ່າລືມເດີນາ. ໂອ້ ສາວນາແກ້ວ ຫຼັບແລ້ວອ້າຍໃຝ່ຝັນ ຄືນແລະວັນໃຝ່ຝັນດວງໃບໜ້າ ຫ່າງແຕ່ກາຍ ຫົວໃຈຍັງໃຝ່ຫາ ທຸກຄືນວັນໃຝ່ຝັນເຫັນໜ້າ ຕະຫຼອດເວລາທີ່ນ້ອງຫຼັບໄປ. ຈົບຕະດ້ານ ມື້ໜ້າຟັງເພງໃໝ່. ຂອບໃຈທຸກທ່ານທີ່ຕິດຕາມຊົມຈົນຈົບ. ຊ່ອຍກົດໄລກົດແຊໃຫ້ເດີ.